ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP ທຸກຄົນ. ມື້ນີ້ເຮົາຊິມາຣີວິວ ໂຕນີ້ຈະເປັນ Tactical 2025 ເນາະ. ໂຕນີ້ Tactical 2025 ໃສ່ກັບຖັງຄາບອນເນາະ. ຖັງຄາບອນໂຕນີ້ກໍ 2025 ຄືກັນເນາະ ເປັນຜະລິດເດືອນ 9 3 ເດືອນແລ້ວເນາະ. ແລ້ວຈະໃສ່ເກັບສຽງຂອງ Gametech ເນາະ Gametech. ໂຕນີ້ກວຍຈະຢູ່ເຈັດກວຍເດີ. ເລົາຈະເປັນເລົາ Polygon ຍາວ 40 ເຊັນເນາະ ໂຕນີ້ເນາະ ເລົາ Polygon. ແລັກຈະເປັນແລັກທຳມະດາເນາະ ຂອງລູກຄ້າຈະເປັນແລັກແປດແຫວນ ແປດແຫວນທຳມະດາ. ແລ້ວກ້ອງລູກຄ້າຈະຈັດຊຸດໃຫຍ່ເລີຍເນາະ Z600 ເນາະ. ໂຕນີ້ຈະມີເສັ້ນເລັງຈ້ຳເມັດເຄິ່ງກາງ. ແລ້ວທາງເຮົາຈະມີສິນຄ້າໂຕໃໝ່ມາແນະນຳເນາະ. ໂຕນີ້ຈະເປັນທ້າຍຄືກັບມືສະໄນເປີເນາະ. ໂຕນີ້ຈະເປັນຢາງເນາະ ຢາງ ແຕ່ຢາງຈະເປັນຢາງຂອງເກຣດດີເນາະ ໂຕນີ້ເນາະ. ເຮົາຈະມາຣີວິວພໍຄ່າວໆເນາະ. ໂຕນີ້ສາມາດໃສ່ກັບພວກ M4 K2 Factor ຫຼືວ່າງານຫວຽດ ງານໄທໃສ່ໄດ້ໝົດເນາະ ໂຕນີ້ເນາະ. ມັນຈະມີບ່ອນໃສ່ນັອດໂຕນີ້ເນາະ ມັນຈະມີບ່ອນໃສ່ນັອດ. ເຮົາຈະມາໃສ່ໂຕນີ້ໃສ່ກັບ Tactical ກໍໄດ້ເນາະ. ເພາະວ່າຫຍັງ ດຽວເຮົາຈະເອົາແກນທ້າຍມາສາທິດໃຫ້ເບິ່ງເນາະ ວ່າຊິໃສ່ແບບໃດເນາະ. ເຮົາມາສາທິດໃຫ້ເບິ່ງເນາະ ວ່າຊິໃສ່ແກນທ້າຍນີ້ສາມາດໃສ່ກັບງານຫຍັງໄດ້ແດ່ເນາະ. ຄືໂດຍສະເພາະພວກ M4 K2 Tactical ເນາະ ຫຼືວ່າງານໄທ ມັນຈະມີແກນແບບນີ້ເນາະ. ໂຕນີ້ຈະເປັນແກນທ້າຍເນາະ ຈະມີແກນທ້າຍແບບນີ້. ແລ້ວເຮົາຈະມາໃສ່ແບບນີ້ເລີຍເນາະ. ໂຕນີ້ມັນຈະມີຮ່ອງໃຫ້ເລີຍເນາະ. ເຂົາຈະເຮັດມາ ສັ່ງມາເຮັດສະເພາະໃສ່ໂຕນີ້ເລີຍເນາະ. ວິທີໃສ່ກໍງ່າຍໆເນາະ ມີແຕ່ໜຶ່ງເຊັດ ເຮົາຝາກໄປຈະມີກະແຈຫົກຫຼ່ຽມເນາະ. ໂຕນີ້ສາມາດປັບໄດ້ ນີ້ ຮັດໄວ້ແບບນີ້ເນາະ. ໂຕນີ້ແມ່ນບ່າຮອງແກ້ມເນາະ. ບາງຄົນຕັ້ງກ້ອງສູງ ເຮົາກະເອົາຂຶ້ນເອົາລົງໄດ້ຕາມທີ່ເຮົາຖະໜັດເນາະ. ວິທີເອົາໃສ່ກໍງ່າຍໆເນາະ ມີແຕ່ມາຍໂຕນີ້ອອກ ຄາຍນັອດໂຕນີ້ອອກເນາະ ຄາຍນັອດໂຕນີ້ອອກ. ຄາຍນັອດສອງໂຕນີ້ເນາະ. ຫຼັງຈາກຄາຍແລ້ວ ແລ້ວເຮົາກໍມາລອງໃສ່ເນາະ. ເອົາແກນໂຕນີ້ໃສ່ເລີຍ ໃສ່ງ່າຍໆເນາະ ບໍ່ໄດ້ຍາກເນາະ ບໍ່ໄດ້ຫຍຸ້ງຍາກເນາະ. ເພາະວ່າເຂົາຈະເຮັດມາພໍດີຮ່ອງເນາະ. ໃສ່ແບບນີ້ເລີຍ ໃສ່ແລ້ວເຮົາກະແລ້ວແຕ່ມັກສັ້ນມັກຍາວເນາະ. ແລ້ວແຕ່ມັກສັ້ນມັກຍາວ. ໂຕນີ້ແມ່ນປັບບ່າເນາະ ບ່າ ຄືໂຕນີ້ຈະເປັນບ່າ ຄືໂຕນີ້ເນາະ. ບາງຄົນຕັ້ງກ້ອງສູງ ເຮົາກະຫຍັບຂຶ້ນສູງໜ້ອຍໜຶ່ງ. ຄັນວ່າໂອເຄແລ້ວ ເຮົາກະຫັນນັອດໂຕນີ້ເນາະ ຫັນນັອດໂຕນີ້ຍຶດໄວ້. ຫັນນັອດໂຕນີ້ຍຶດໄວ້. ແລ້ວໂຕນີ້ຈະເປັນປັບທ້າຍຄືກັນເນາະ. ຖ້າສົມມຸດມັນສັ້ນ ເຮົາກະມາຍໂຕນີ້ແລ້ວກະດຶງອອກເນາະ. ມາຍໂຕນີ້ດຶງອອກ ກະວ່າປະມານນີ້ເນາະ ກະວ່າປະມານນີ້ກໍໄດ້ ກະວ່າປະມານນີ້. ແລ້ວໂຕນີ້ຈະປັບໄດ້ເນາະ ປັບຕ່ຳສູງແບບນີ້ໄດ້. ປັບຕ່ຳສູງ ຄັນວ່າໂອເຄແລ້ວກໍຫັນແບບນີ້ເລີຍເນາະ. ສິນຄ້າເຂົ້າມາໃໝ່. ສຳລັບມັນຈະມີສອງສີເນາະ ຈະມີສີແດງກັບສີດຳ. ສີແດງກັບສີດຳ ລາຄາດຽວກັນເນາະ ສີແດງກັບສີດຳ. ສາມາດຢ້ຳເນາະ ສາມາດໃສ່ກັບພວກ PCP ໄດ້ເນາະ ຄື M4 K2 Tactical ເນາະ Tactical ໃສ່ໄດ້ສະບາຍເນາະ ເພາະວ່າຫຍັງ ເຂົາເຈາະຮ່ອງມາໃສ່ເລີຍເນາະ. ແລ້ວພວກ Factor Top A ອີ່ຫຍັງກໍໃສ່ໄດ້ຄືກັນເນາະ. ຂ້າພະເຈົ້າລອງໃສ່ແລ້ວເນາະ ໃສ່ໄດ້ຄືກັນ ແໜ້ນຄືກັນເນາະ ເພາະວ່າມັນຈະມີນັອດຍຶດຢູ່ນີ້ເນາະ. ໂຕນີ້ຄືວ່າສະບາຍເນາະ ສະບາຍ ຫຼືວ່າໃສ່ນີ້ຈະເທ່ຂຶ້ນແຫຼະເນາະ. ນ້ຳໜັກກໍບໍ່ໄດ້ໜັກຫຼາຍເນາະ ບໍ່ໄດ້ໜັກຫຼາຍ ເບົາໆເນາະ. ເຮົາຊິມາເບິ່ງໂຕນີ້ ໂຕທີ່ໃສ່ເນາະ ໂຕທີ່ໃສ່ ໂຕນີ້ Tactical ຂອງລູກຄ້າທາງຫຼວງພະບາງເນາະ. ເຮົາຊິມາຣີວິວພໍຄ່າວໆໃຫ້ເບິ່ງເນາະ. ມັນຈະມີໂຕຈັບບ່າຄ້ຳນີ້ຈະເປັນ 20 ມິນເນາະ. ນີ້ ໃສ່ແບບນີ້ຖືວ່າເທ່ໆເລີຍເນາະ. ໃສ່ແບບນີ້ເທ່ໆເລີຍ. ບໍ່ມີບ່ອນຕິເນາະ ຄວາມງາມເນາະ ຄື ຄືກັບສະໄນເປີເລີຍ. ສຳລັບຂາໂຕນີ້ ລູກຄ້າຜູ້ໃດສົນໃຈ ເຮົາກໍມີຂາຍຄືກັນເນາະ ຫຼືວ່າຊຸດແຕ່ງເຮົາກໍມີຄົບເນາະ ມີຄົບເນາະ. ລູກຄ້າຜູ້ໃດຢາກແຕ່ງ ທັກຫາເຮົາໄດ້ເນາະ ແຕ່ງແບບໃດ ຊິໃສ່ໄຟສາຍບໍ ຊິໃສ່ແລັກ 24 ແຫວນອີ່ຫຍັງ ເຮົາກໍມີຄົບເນາະ ເຮົາມີຄົບ. ໂຕນີ້ເຮົາຈະເປັນມາແນະນຳສິນຄ້າໂຕໃໝ່ ຄືຖ່າຍນີ້ເນາະ ຄືວ່າເທ່ຫຼາຍເນາະ ເທ່ເນາະ ບໍ່ເຄີຍເຫັນໃຜມາໃສ່ເນາະ ຢູ່ບ້ານເຮົາເນາະ. ໂຕນີ້ສິນຄ້ານອກເນາະ ສັ່ງເຮັດໂດຍສະເພາະ. ສຳລັບລູກຄ້າຜູ້ໃດສົນໃຈກໍສາມາດທັກເບີໄດ້ເນາະ ເບີຢູ່ໂປຣໄຟເນາະ ໂປຣໄຟຢູທູບ ບໍ່ວ່າຈະເປັນຢູທູບ ເຟສບຸກ ຕິກຕັອກເນາະ ເບີດຽວເນາະ 98464155 ເນາະ. ຮ້ານເຮົາບາງສ່ວນມີເກັບປາຍທາງເນາະ ລູກຄ້າຜູ້ໃດບໍ່ເຊື່ອໝັ້ນສາມາດເຊັກເຄຣດິດຮ້ານເຮົາໄດ້ເນາະ. ສຳລັບຄລິບນີ້ເຮົາກໍຊິພໍສ່ຳນີ້ເນາະ ເຮົາຈະມາແນະນຳໂຕນີ້ເປັນຫຼັກເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ລູກຄ້າຜູ້ໃດສົນໃຈກໍທັກວັອດແອັບໄດ້ເດີ້.